ຍ ພີ່ນ້ອງເອີຍ ລົມມື້ນີ້ ລົມແຮງເດ້ພີ່ນ້ອງ ເບິ່ງວ່າ ໂອ້ຍ ໝ່ອງຢູ່ເຈົ້າອັນນີ້ຕິ ປ້າດໂທ້ ພີ່ນ້ອງເອີຍ ອັນ ມື້ໃດມັນຊິສຸກ ລົມກະດະກະດໍ ໜຶ້ງໂລດຕູ້ ໜຶ້ງໂລດ ສະບາຍໆເດີ ໃຊ້ອັນນີ້ ອັນ ເຂົ້າເຈົ້າຢູ່ໃສອັນນີ້? ພີ່ນ້ອງເນາະ ເປີດຄລິບເປີດພາບມາ ພົບພໍ້ກັນຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ໂດຍ ພີ່ນ້ອງເນາະ ເອົາ ກ່ອນອື່ນ ກ່ອນໄປຮັບໄປຊົມຄລິບ ພີ່ນ້ອງເນາະ ກາບທັກທາຍ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງມາແນບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍ. ກະມື້ນີ້ກະມີຄລິບມານຳສະເໜີອີກແລ້ວພີ່ນ້ອງ ກະມີພໍ່ລຸງຄົນໜຶ່ງພີ່ນ້ອງເອີຍເນາະ ເພິ່ນອາໄສຢູ່ຄົນດຽວພີ່ນ້ອງເອີຍ ກະຢູ່ຖຽງໄຮ່ຖຽງນາພີ່ນ້ອງເອີຍເນາະ. ທາງບ່າວເນືອໄດ້ເຫັນແລ້ວກະ ໂອ້ຍ ໜ້າສົງສານພໍ່ລຸງເພິ່ນພີ່ນ້ອງເອີຍ ກະເລີຍມາເອົາຄລິບຂອງອ້າຍບ່າວລີເພິ່ນມາແອັກຊັນ ມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນ ກ່ອນໄປຮັບໄປຊົມຄລິບທາງອ້າຍບ່າວລີເພິ່ນພີ່ນ້ອງເອີຍ ມາແນກະຂໍອະນຸຍາດທາງເຈົ້າຂອງຊ່ອງເນາະ ຫຼືວ່າຂໍອະນຸຍາດເອົາຄລິບຂອງອ້າຍເພິ່ນມານຳສະເໜີພີ່ນ້ອງເອີຍເນາະ ມາຕີແຜ່ໃຫ້ກັບພີ່ນ້ອງເຮົາໄດ້ເບິ່ງໄດ້ຊົມພີ່ນ້ອງເນາະ. ກ່ອນອື່ນມາແນກະຂໍອະນຸຍາດເອົາຄລິບຂອງອ້າຍເພິ່ນພີ່ນ້ອງ ຂໍອະນຸຍາດທາງອ້າຍບ່າວລີເພິ່ນເດີເນາະ ໄດ້ເອົາຄລິບມາແອັກຊັນ ມານຳສະເໜີພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ກ່ອນໄປຮັບໄປຊົມຄລິບ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ມາແນກໃນການທຳຄລິບຕໍ່ໄປພີ່ນ້ອງເອີຍເນາະ. ກະຈັ່ງໃດກະດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍ ໄປ. ແຮງໜ້າສົງສານພໍ່ລຸງເພິ່ນພີ່ນ້ອງເອີຍ. ເຮັດຫຍັງນະ ຄອນກຸ້ມຢູ່. ສະບາຍດີຕູ້ ສະບາຍດີປີໃໝ່. ໂອ້ ໝ່ອງຢູ່ບໍ່ອັນນີ້? ໂອ້ຍ ຢູ່ກັບໃຜ ພໍ່ຕູ້ຢູ່ກັບໃຜ? ຢູ່ຄົນດຽວ. ໂທ້ ພີ່ນ້ອງເອີຍ ກຳລັງຕົ້ມຫຍັງອັນນີ້ ຂໍອະນຸຍາດ? ກຳລັງຊິໜຶ້ງເຂົ້າ. ໂອ້ ເດີໆໆ ໜຶ້ງເຂົ້າກິນກັບຫຍັງ ໄດ້ຫຍັງກິນ? ບໍ່ມີແນວກິນຊ້ຳບາດນີ້. ເອີຍ ພີ່ນ້ອງເອີຍ ລົມມື້ນີ້ ລົມແຮງເດ້ພີ່ນ້ອງ ເບິ່ງວ່າ ໂອ້ຍ ໝ່ອງຢູ່ເຈົ້າອັນນີ້ຕິ ປ້າດໂທ້ ພີ່ນ້ອງເອີຍ ອັນ ມື້ໃດມັນຊິສຸກ ລົມກະດະກະດໍ ໜຶ້ງໂລດຕູ້ ໜຶ້ງໂລດ ສະບາຍໆເດີ ໃຊ້ອັນນີ້ ອັນ ເຂົ້າເຈົ້າຢູ່ໃສອັນນີ້? ພີ່ນ້ອງເອີຍ ເຈົ້າຢູ່ກັບໃຜ ພໍ່ຕູ້ຢູ່ກັບໃຜ? ຂໍອະນຸຍາດເດີ ຢູ່ຜູ້ດຽວນີ້ແຫຼະ ຢູ່ຄົນດຽວ. ລູກເມຍໄປທາງໃດຊັ້ນນະ? ເມຍຕາຍເລີຍແຫຼະ ເມຍຕາຍແລ້ວ. ຕາຍຈາກໄດ້ 2 ປີແລ້ວ. ລູກເດ້ຊັ້ນ ລູກເຕົ້າ? ລູກເຕົ້າເຂົາກໍຢູ່ຂອງເພິ່ນ ຢູ່ຟາກຂອງ. ຢູ່ໄທພຸ້ນບໍ? ຢູ່ໄທ. ເອົາແລ້ວພີ່ນ້ອງເອີຍ ຄືເຮົາຫັ້ນມາມື້ນັ້ນມາກັບບ່າວແອນ ຜູ້ເພິ່ນເຄີຍມາຢ້ຽມເຈົ້າຫັ້ນແຫຼະ. ແອນນະ ແອນນະ ມາເລື້ອຍດອກເພິ່ນນະ ກະຮູ້ຈັກກັນ. ມື້ນັ້ນເພິ່ນພາເຮົາມາລະ ມາລະບໍ່ເຫັນເຈົ້າ. ມາລະບໍ່ເຫັນເຈົ້າ. ມາເລື້ອຍດອກ ເພິ່ນມາສອງເທື່ອສາມເທື່ອໄດ້ເພິ່ນມາ. ມາຈອບຢູ່ເລື້ອຍໆ ເນາະ ເພິ່ນວ່າເຈົ້າຢູ່ຜູ້ດຽວ ຢູ່ລຳບາກລຳບົນວ່າຊັ້ນ. ນີ້ຢູ່ ເຮົາກໍເລີຍ ມື້ນີ້ມີໂອກາດມາທາງນີ້ ກໍເລີຍແວ່ມາເບິ່ງກ່ອນວ່າຢູ່ແນວໃດ ມາກໍເຫັນຈົນດີ ພີ່ນ້ອງເອີຍ. ໂອ້ ເຮົາວ່າ ໂອ້ຍເນາະ ມັນກຸ້ມກຸ້ມ. ໃຊ້ປະຕູເອົາມາໃສ່ໂລດ ເຂົ້າເຈົ້າເອົາມາໃສ່ໂລດ. ໝໍ້ເດືອດກ່ອນ. ໃຫ້ໝໍ້ເດືອດກ່ອນບໍ່? ອຸ່ນເຂົ້າເຢັນບໍ່ ຫຼືວ່າໜຶ້ງເຂົ້າໃໝ່ເລີຍ? ໜຶ້ງເຂົ້າທຳມະດານີ້ແຫຼະ ໜຶ້ງເຂົ້າໃໝ່ນີ້ແຫຼະ. ໂດຍ ມື້ນັ້ນໄປໃສ ມື້ນັ້ນມາບໍ່ເຫັນ? ໄປເລາະຫາກິນນຳຫ້ວຍນຳຮ່ອງນີ້ແຫຼະ. ຢູ່ປ່າເລີຍເດ້ພີ່ນ້ອງເນາະ ຢູ່ປ່າອ້ອຍ ແລ້ວກໍໂຄກນະ ໂຄກ. ໄປຫາກິນຫຍັງແຕ່ລະມື້ແຕ່ລະເວັນ? ເພິ່ນອາໄສຢູ່ໂຄກ ຢູ່ດົງ ຢູ່ປ່າ ພີ່ນ້ອງເອີຍເນາະ. ເທື່ອກໍໄດ້ ລາງເທື່ອກໍບໍ່ໄດ້. ກິນເຂົ້າກັບຫຍັງມື້ນີ້? ມື້ເຊົ້ານີ້ກິນເຂົ້າກັບຫຍັງ? ເຊົ້ານີ້ກິນເຂົ້າກັບແຈ່ວ. ເຂົ້າກັບແຈ່ວ. ໂອ້ ແຈ່ວໄຂ່ ໂທ້ ບ່າວແອນເອົາໃຫ້ຫັ້ນແຫຼະ ເພິ່ນເອົາມາໃຫ້. ເຈົ້າ ເຈົ້າ ເຮົາຫັ້ນຊື່ບ່າວລີເດີ. ເຈົ້າ ເຈົ້າ ບ່າວລີ ເຮົານັ້ນກະມາສອງເທື່ອນີ້ຈັ່ງໄດ້ເຫັນລາວ ພີ່ນ້ອງເອີຍເນາະ. ສ່ວນຫຼາຍຫັ້ນພໍ່ຕູ້ກະຢູ່ຫາກິນຕາມປ່າຕາມດອນນີ້ແຫຼະ. ຫາກິນຕາມບ່ອນນີ້ ຕາມປ່າຕາມດອນນີ້ແຫຼະ. ຄັນບໍ່ເຫັນກໍແມ່ນເລາະຫ້ວຍເລາະຮ່ອງໄປ. ເລາະຫ້ວຍນຳຮ່ອງແຫຼະ. ມາລົມແທ້ໄດ໋ມື້ນີ້ ພີ່ນ້ອງເອີຍ. ໂອ້ ໄດ້ເລື່ອງ ຢູ່ກັບໝູກັບໝາກັບເປັດກັບໄກ່ໄປນີ້ແຫຼະ ລາວກໍໄດ້ຫັ້ນນະ. ຍາຍເພິ່ນເສຍໄດ້ 2 ປີແລ້ວ. ເຈົ້າ ບໍ່ໄດ້ເຂົ້າບ້ານເຂົ້າເມືອງ ເຂົ້າເມືອງກໍລຳບາກລຳບົນ ຊິເວົ້າແນວໃດ. ເຈົ້າຢູ່ນີ້ຕະຫຼອດແລ້ງຕະຫຼອດຝົນ? ຕະຫຼອດແລ້ງຕະຫຼອດ ປະຈຳເລີຍ? ປະຈຳນີ້. ພີ່ນ້ອງເອີຍ ບ່າວລີ ຕອນນີ້ບ່າວລີ ໜ້າສົງສານພໍ່ລຸງເພິ່ນ ພີ່ນ້ອງເອີຍເນາະ. ມາຕິດຕາມເບິ່ງຊີວິດພໍ່ຕູ້ລາວ ພີ່ນ້ອງເອີຍເນາະ ວ່າພໍຊິຊ່ອຍຫຍັງລາວໄດ້ແດ່. ລາວຢູ່ນີ້ບໍ່ເປັນວ່າ ແຕ່ວ່າອັນຂໍອະນຸຍາດ ຢູ່ນີ້ນະແມ່ນດິນດອນເຈົ້າເອງບໍ່? ທີ່ດິນເຈົ້າເອງ? ທີ່ນາເຈົ້າເອງບໍ່? ມັນບໍ່ແມ່ນ ມັນເປັນດິນຂອງບໍລິສັດ. ບໍ່ແມ່ນຂອງເຈົ້າເອງອີກນີ້ກໍໄດ້? ດິນບໍລິສັດ. ເອົ້າ ຈັກປີ ຈັກເດືອນ ຈັກປີແລ້ວຢູ່ນີ້? ຫຼາຍປີແລ້ວ ຫຼາຍປີຫຼາຍເດືອນແລ້ວ ຕັ້ງແຕ່ບໍລິສັດເຂົ້າມາ ຢູ່ໃນດິນບໍລິສັດນັ້ນແຫຼະ ເຂົາກໍບໍ່ຫວງຫ້າມໃນບໍລິສັດນັ້ນແຫຼະ. ເພິ່ນໃຫ້ຢູ່ເນາະ ຊ່ຳນີ້. ເອົາ ເພິ່ນກໍໃຫ້ຢູ່ ຈະປູກຈະສ້າງເຮັດໄຮ່ເຮັດນາ ເພິ່ນກໍເຮັດ ປູກເຂົ້າປູກນານະ. ບ່ອນທີ່ໃດບ່ອນມັນວ່າງເດ້ ບ່ອນເປັນເປົ່າວ່າງ ເປົ່າຫຍັງຄືແບບນີ້ ເຂົາກໍໃຫ້ເຮັດຢູ່ ມັນກໍເຮັດບໍ່ໄດ້ເດ້ ແຖວອ້ອຍມັນບໍ່ກີນ. ໂອ້ ມັນມີແຕ່ໝາກຂີ້ຫີນເດ້ແຖວນີ້ນະ ເຂົາເຮັດບໍ່ໄດ້ອ້ອຍ. ເປັນດິນແບບນີ້ເນາະ ມັນລະເຮັດຫຍັງກໍບໍ່ງາມ ຄວາມໝາຍວ່າຫັ້ນນະ. ເຂົາປະ ດິນບໍລິສັດເພິ່ນແມ່ນເບິດເລີຍແຖວທີບນີ້. ແມ່ນ. ພໍ່ຕູ້ບໍ່ໄດ້ມີໄຮ່ມີນາເຮັດບໍ່ຊັ້ນນະ? ມີກໍຊ່ວງຢານີ້ກໍຂາຍຜົວຍາຍຈົນໝົດ. ຂາຍຜົວເມຍ? ຈົນບໍ່ດີ ລາວກໍໄດ້ ເປັນເບົາຫວານເດ້ ເບົາຫວານ ໄຂຫຼັງ ລະຊິຕາຍຊື່ໆເດ້. ໂດຍ ຂາຍຈົນໝົດເລີຍ ຂາຍຜົວຈົນໝົດ. ໂດຍ ໝົດແຕ່ກະຢ່າວ່າ ເວົ້າຫຼາຍວ່ານ້ອຍ ຂ້ອຍໄຖເດ້ກໍໄດ້ ຖ້ວມ ປົວບໍ່ໄຫວແລ້ວ ເພິ່ນກໍໄດ້ເສຍຊີວິດແລ້ວ. ໄປຄລີນິກທີ່ໃສກໍໄປຈົນໝົດ. ໂດຍ ໄປຮອດທາດຮອດທີບ ໄປຈົນໝົດ ໄປທາດ ໄປມື້ວັນທິດ ໄປຄລີນິກເຂົາມື້ວັນທິດ ມື້ວັນຈັນມາກໍພໍດີລາວກໍຕາຍ. ໄຂຫຼັງອັກເສບມັນ. ໂອ້ ມັນໄຂຫຼັງອັກເສບແດ່. ໄຂຫຼັງອັກເສບ ເບົາຫວານ ຄວາມດັນ ກະເພາະ ສາມສີ່ຢ່າງນະ. ໂດຍ ໂດຍ. ຈົນບໍ່ໄຫວແຫຼະ ຈັ່ງວ່າບໍ່ໄດ້ເຂົ້າບ້ານເມືອງ ເຂົ້າໄປຈັກທີມັນວ່າງໆເດ້ ເຂົ້າໄປ ກໍເລີຍໃຊ້ຊີວິດຢູ່ພີ້ຜູ້ດຽວ ເຈົ້າກໍໄດ້ ໃຊ້ຊີວິດຢູ່ໄປຕາມລຳພັງຫັ້ນແຫຼະ. ຂໍໂທດເດີ ພໍ່ຕູ້ອາຍຸຈັກປີແລ້ວ? ໂອ້ຍ ມັນ 60 ປາຍແລ້ວບໍ່ ທີ່ເກີດ 1959 ມັນແມ່ນ 60 ກວ່າແລ້ວບໍ່? ເບິ່ງເຮົາຊິໄລ່ໃຫ້ ໜຶ່ງພັນ 1959 959 ລົບ 2026 67 ປີ. ໂອ້ ອໍ ໃຄຢູ່ເນາະ ຊື່ຈື່ຄັກແນ່ຢູ່. ຊື່ແນວໃດ? ພໍ່ຕູ້ສົມ. ພໍ່ຕູ້ສົມ. ໂອ້ ຊື່ຄືພໍ່ເຖົ້າເຮົາເລີຍ ແຕ່ວ່າພໍ່ເຖົ້າເຮົາກໍເສຍແລ້ວ. ຊື່ພໍ່ເຖົ້າສົມ. ແຕ່ກີ້ກໍຕົວເອງກໍໄປພຸ້ນ ໄປຫຼິ້ນ ໄປ ໄປຫາທຳງານ ຮັບຈ້າງທຳງານຕະກີ້ ແຕ່ຍັງຍ້າຍຍັງນະ. ໂດຍ ໂດຍ ໂດຍ. ບາດນີ້ລົດມັນເສຍແລ້ວກໍຈັກທາງໄປແລ້ວ. ໂດຍ. ໃຊ້ຊີວິດລຳພັງ. ໂອ້ ເຈົ້າເອົາເຂົ້າເອົານ້ຳມາແຕ່ໃສກິນແຕ່ລະມື້? ຮະ? ເຂົ້ານ້ຳເຈົ້າ. ເຂົ້ານ້ຳນີ້ ໄປລາງເທື່ອກໍຂໍລູກນຳຫຼານທາງບ້ານນີ້ແຫຼະ. ຫຼານກໍມາເຄມາຄາແລ້ວ ບໍ່ແມ່ນລູກຫຼານແທ້ດອກ ເຂົາກໍໃຫ້. ພໍ່ໃຫຍ່ນາເຈົ້ານັ້ນເບິດລະບໍ່ ຫຼືວ່າຍັງພໍມີບໍ່ຫຼາຍ? ເບິດແລ້ວ. ເບິດເລີຍ. ເບິດເລີຍ. ຂາຍຜົວເມຍເບິດເລີຍ. ຜົວເມຍຈົນເບິດເລີຍ ບໍ່ຍັງເລີຍ. ໂອ້ຍເນາະ ແຕ່ລາວມາອາໄສຢູ່ທີ່ດິນບໍລິສັດເຂົາເຈົ້າ ແລະ ວ່າຊິໃຫ້ມັນດີແຫຼະ ກໍບໍ່ດີ ລາວກໍໄດ້ຕາຍ ຕາຍຈາກກັນ. ຈັກປີແລ້ວເກາະເພິ່ນ? 2 ປີແລ້ວເດ້ ເພິ່ນເສຍ. 2 ປີນີ້ ປີທີ 3 ຍ່າງເຂົ້າມານີ້ແຫຼະ. ໂດຍ ວັນນີ້ພໍ່ຕູ້ກໍຢູ່ຜູ້ດຽວ. ລູກ ຂໍໂທດ ລູກເຈົ້າຈັກຄົນ? ສາມສີ່ຄົນພຸ້ນແຫຼະ ເຂົາເອົາລູກເອົາຜົວຢູ່ພຸ້ນແຫຼະ ຢູ່ການຈະນະບູລີພຸ້ນແຫຼະ. ການຈະນະບູລີ ເອົາຢູ່ພຸ້ນເບິດເລີຍບໍ່? ເອີ. ເອົ້າ. ເຂົາໄປທຳງານເນາະ ກັບພໍ່ແຕ່ກີ້ພຸ້ນແຫຼະ. ແລ້ວຢູ່ພຸ້ນເລີຍ? ເອີ ເອົາຢູ່ພຸ້ນ ເທົ່າໃດປີແລ້ວແຫຼະນະ 10 ປີ 20 ປີແລ້ວບໍ່? ເອົ້າ ຂໍໂທດ ພໍ່ຕູ້ໄດ້ເມຍຄົນໄທບໍ່ ຫຼືວ່າ? ບໍ່ແລ້ວ ຄົນລາວນີ້ແຫຼະ. ຄືວ່າໄປຢູ່ພຸ້ນເບິດເລີຍລູກເອີຍ? ເອົາໄປທຳງານ ແຕ່ກີ້ໄປທຳງານຢູ່ນະ ນະຄອນສີທຳມະລາດ. ເຈົ້າ. ໄປຢູ່ນຳຜູ້ກຳກັບເດ້. ເຈົ້າ. ຜູ້ກຳກັບ. ໂອ້ ໄປຢູ່ນຳຕຳຫຼວດແດ່. ເອີ. ຢູ່ພຸ້ນເບິດເລີຍບາດນີ້ ສາມສີ່ຄົນ. ເອີ ຢູ່ພຸ້ນເບິດ ສາມສີ່ຄົນ ເຂົາກໍແຕກກັນໄປຄົນທີ່ຄົນແດນນັ້ນແຫຼະແມ່. ເພິ່ນມີໂອກາດເນາະ ພີ່ນ້ອງເນາະ ຢູ່ ໂອ້ ໜາວບໍ່ໂທແລ້ວ ບໍ່ລີເບິ່ງລາວຢູ່ນີ້ ໂອ້ຍ ພີ່ນ້ອງເອີຍ ຂໍອະນຸຍາດພາເຮົາຂຶ້ນໄປຢ້ຽມຊົມໝ່ອງຢູ່ໝ່ອງນອນຈັກໜ້ອຍເດີ. ຂຶ້ນໄປເບິ່ງໂລດແຫຼະ ຂຶ້ນໄປເບິ່ງໂລດແຫຼະ. ມີແຕ່ເດັກນ້ອຍເຂົ້າມາ ເບິ່ງໂລດ ໄປເບິ່ງຕາມສະບາຍໂລດນະ. ອໍ ບໍ່ເປັນຫຍັງເນາະ ຊັ້ນນະ. ເອີ ໂອເຄ ໂອເຄ ລາວວ່າມີຄົນນອນຢູ່ນີ້ຢູ່. ເອີ ເດັກນ້ອຍເຂົາມາພັກອ້ອຍ ເພິ່ນໂບກນຳຫັ້ນແຫຼະ ເພິ່ນມາຫຼິ້ນນຳ. ເອີ ມາຫຼິ້ນ ເຂົາມາພັກອ້ອຍ ເຂົາກໍມາຫຼິ້ນນຳ. ແຕ່ເບິ່ງຄ່າວໆນີ້ກໍພໍແຮງແລ້ວນະ ພີ່ນ້ອງເອີຍ. ດຽວລາວຈະລົງ ຂໍໂທດໂຕ ອັນ ເບິ່ງ ເຂົາຂໍເບິ່ງເກີບເຈົ້ານີ້ ຂາດພິລຶກພິລື. ເດ້. ໂອ້ ຂໍອະນຸຍາດນຳ. ບໍ່ເປັນຫຍັງ ບໍ່ເປັນຫຍັງ. ເບິ່ງແດ່ພີ່ນ້ອງ ເບິ່ງກ່ອນ ຂໍໂທດເດີພີ່ນ້ອງເດີ ລາວເຊືອກຟາງຜູກ ແລ້ວກະເຊືອກແມ່ນບໍ່? ເອີ ມີຄູ່ດຽວນີ້ບໍ່? ຄູ່ດຽວນີ້ແຫຼະ. ໂອ້ຍເນາະ ພີ່ນ້ອງ ຢູ່ນີ້ເລີຍ. ໂຕນັ້ນຂອງໃຜ? ໂຕນັ້ນແມ່ນຂອງເຈົ້າບໍ່ ນັ້ນກໍໄດ້? ເອີຍ ໂຕນັ້ນກໍໂຕຄືກັນນັ້ນແຫຼະ ປຸກຕະກີ້ແຫຼະ ໄກ່ຢູ່ນັ້ນ ໄກ່ຢູ່ຊະ. ເອີ ຍ້າຍມາປຸກຢູ່ນີ້. ໄກ່ຢູ່ໃນຫັ້ນ. ເອີ. ຕະກີ້ວ່າຊິເຮັດຢູ່ ແລ້ວໄກ່ໄປຢູ່ ແລ້ວມາຢູ່ພີ້ບັດ. ຍ້າຍມາຢູ່ນີ້ ໄກ່ກໍບໍ່ໄດ້ຫຼາຍດອກ ຊ່ຳເຫັນນີ້ແຫຼະ ເກົ້າໂຕ 10 ໂຕນີ້ແຫຼະ. ໂດຍ ໂດຍ. ເອີ ພີ່ນ້ອງ ແມ່ນຫຍັງ ເຊືອກຂາວໆນະ? ເຊືອກສາຍນ້ຳຢົດເດ້. ສາຍນ້ຳຢົດເຂົາເຮັດຫ້າງອັນນັ້ນນະ ຫ້າງຕາຂ່າຍໃສ່ນົກໃສ່ໜູກິນນັ້ນແຫຼະ. ເຈົ້າ ເຈົ້າ. ເອີ ພໍ່ຕູ້ ໄປຕາມລຳພັງນີ້ແຫຼະ. ເອົານ້ຳໃສມາກິນ? ເມືອເອົານ້ຳຢູ່ບ້ານ. ຢູ່ບ້ານ ໃນບ້ານເຈົ້າພຸ້ນ. ເອີ ເອົາ ໃນບ້ານນະ. ນ້ຳໃສມາອາບ? ມາອາບນ້ຳຢູ່ໃສ? ຫ້ວຍນີ້ເດ້. ອາບນ້ຳໃນຫ້ວຍ. ເອີ ໃນຫ້ວຍນີ້ແຫຼະ ຫ້ວຍໃກ້ໆ ຫ້ວຍຊຽງເຊົານີ້ເດ້. ເອີ ນ້ຳຫ້ວຍຍັງຢູ່ເນາະ ນ້ຳກໍເມືອເອົາຢູ່ບ້ານໝົດແລ້ວ ໝົດເດ້ ຊິໝົດແລ້ວ ນ້ຳກໍເມືອເອົາ. ໂດຍ ໂດຍ. ເອົາເທື່ອລະກະຕຸກ ກຸ້ມໄດ້. ໂອ້ ອັນນີ້ນ້ຳນີ້ເປັນກະລອນເນາະ ອັນຂຽວໆຫັ້ນ. ເອີ ນ້ຳອັນນັ້ນ ນ້ຳເຂົາອັນນີ້ ນ້ຳເຂົາຂາຍ. ໂດຍ ຂໍອະນຸຍາດ ລາວມີໝໍ້ໜຶ້ງອັນໜຶ່ງ ໝໍ້ໜຶ້ງກໍບິນໝົດແລ້ວນະ ຈົນບ້ຽວໝົດແລ້ວ ແລ້ວກໍຂໍໂທດ ອັນນີ້ໝໍ້ແກງ. ເອີ. ໝໍ້ແກງ ເຮັດຢູ່ເຮັດກິນ ໃຊ້ຖ້ວຍບ່ວງເຈົ້ານີ້ບໍ່? ເອີ ເທົ່ານັ້ນແຫຼະ. ເອີຍ ພີ່ນ້ອງເອີຍເນາະ ກໍພໍຢູ່. ພໍຢູ່ໄປ. ເພາະວ່າຜູ້ດຽວເນາະ. ເອີ ຜູ້ດຽວ ພໍຢູ່ໄປຫັ້ນແຫຼະ. ໂຕຜູ້ດຽວ. ໂອ້ຍ ຄັນວ່າມີລູກມີເຕົ້າມີຫຍັງກະຊິຢູ່ຍາກໄປເຕີບໜຶ່ງ ຢູ່ແບບ ເອີ ມີລູກມີເຕົ້າກະ ມີລູກມີເມຍມັນກະຍາກຫຼາຍເຕີບແຫຼະ. ນີ້ລຳພັງຜູ້ດຽວຢູ່ນີ້ກະຢູ່ໄປນີ້ແຫຼະ ເປັນໃດ ຊ່ຳໆ ໝົດບຸນວ່າຊັ້ນຊະ. ກະຢູ່ດີມີແຮງຢູ່ລະວ່າ ເຈົ້າກະບໍ່ໄດ້. ເຈົ້າ ຢູ່ດີມີແຮງຢູ່ດອກ. ເລີຍສູ້ແລ້ວເນາະ ໂລກເປັນໄພ ໄຄຢູ່ ຖືກບາດເຈັບບາດ ໂອເຄ ພີ່ນ້ອງເນາະ ເຫັນແລ້ວກະໜ້າສົງສານພໍ່ລຸງເພິ່ນ ພີ່ນ້ອງ ກະ ແຕ່ວ່າ ໃຫ້ພີ່ນ້ອງເຫັນຄວາມສົນໃຈແນວໃດກະຄອມເມັນມາ ພີ່ນ້ອງເອີຍເນາະ ຢາກຊົດຊ່ອຍພໍ່ຕູ້ເພິ່ນ ພີ່ນ້ອງເອີຍເນາະ ກະຕິດຕໍ່ມາຫາທາງບ່າວເນດໄດ້ ພີ່ນ້ອງ ຫຼືວ່າຕິດຕໍ່ຫາຊ່ອງທາງຂອງອ້າຍບາວລີເພິ່ນກະໄດ້ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະຊິມີປະມານນີ້ ພີ່ນ້ອງເອີຍເນາະ ກະ ກະລໍລຸ້ນລໍຊົມເບິ່ງຕອນຕໍ່ໄປ ພີ່ນ້ອງເອີຍເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຍື່ນເຂົ້າມາຊ່ອຍກະເນາະ ມັນລົງຄລິບໄປ ພີ່ນ້ອງເອີຍ ກະເຫັນຄວາມສົນໃຈແນວໃດມາກະຄອມເມັນມາ ພີ່ນ້ອງເອີຍ. ສຳລັບຄລິບນີ້ປານນັ້ນ ຊິຂໍຕົວລາໄປກ່ອນ ພີ່ນ້ອງເອີຍເນາະ ກະຊິມີປະມານນີ້ ພີ່ນ້ອງເອີຍເນາະ. ສຳລັບຄລິບນີ້ປານນັ້ນ ກ່າວຄຳວ່າ ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ສະບາຍດີພີ່ນ້ອງ.